ອາເມລິກາ, ການາດາ ມີຝຣັ່ງຫຼາຍທີ່ສຸດ. ສ່ວນຫຼາຍມັນຢູ່ອາເມລິກາ. ປະຊາຊົນລາວບໍ່ຕ່ຳກວ່າ 7-8 ແສນຄົນ ເປັນລ້ານ. ຢູ່ໃນທະຫານກໍມີ, ຢູ່ໃນຕຳຫຼວດກໍມີ, ຢູ່ໃນໃສກໍມີເບິດ. ຂໍແຕ່ວ່າພວກທ່ານໃຫ້ກຳລັງໃຈ. ຂ້າພະເຈົ້າຂໍກຳລັງໃຈຄົນລະດວງນ້ອຍໆ. ຂໍກຳລັງໃຈເດີ. ຄັນບໍ່ມີແທ້ກໍຂໍ 1 ເຊັນ. ຂໍກຳລັງໃຈ 1 ເຊັນ. ຈາກກຳລັງໃຈ 1 ເຊັນ ພໍເປັນກຳລັງໃຈໃຫ້ ໃນການຕໍ່ສູ້ຄັ້ງນີ້. ການຕໍ່ສູ້ຄັ້ງນີ້ເອົາເປັນເອົາຕາຍພີ່ນ້ອງ ໃນການປ່ຽນແປງນີ້ນະ. ເພາະວ່າມະຫາອຳນາດເຂົາພ້ອມແລ້ວ, ເຂົາມາແລ້ວ. ເຂົາຖາມວ່າເຮົາພ້ອມແລ້ວຫຼືຍັງ? ໃດ ພີ່ນ້ອງ. ແລະແຕ່ເຮົານີ້ຍັງຫຼົງໄຫຼໃຝ່ຝັນ. ບາງຄົນກໍ ເຮົາຕ້ອງໃຊ້ສັນຕິວິທີ, ເຮົາຕ້ອງລົມກັບເຂົາ, ເຮົາຕ້ອງເວົ້າກັບເຂົາ, ເຮົາຕ້ອງໄປສ້າງໂຮງຮຽນໃຫ້ເຂົາ, ເຮົາຕ້ອງໄປສ້າງໂຮງໝໍໃຫ້ເຂົາ, ເຮົາຕ້ອງເອົາເງິນໄປໃຫ້ເຂົາ, ນ້ຳຖ້ວມເຮົາກໍຕ້ອງເອົາໄປ. ເຂົາບໍ່ມີໂຮງຮຽນເຮົາກໍຕ້ອງໄປປຸກໃຫ້. ເຂົາບໍ່ມີກິນເຮົາກໍຕ້ອງເອົາໄປໃຫ້. ແຕ່ວ່າເຂົາເປັນມະຫາເສດຖີໄດ໋. ພວກຕາບອດ, ພວກຫູໜວກ, ພວກຜີບ້າ, ພວກປັນຍາອ່ອນ ໄປສົ່ງເສີມໃຫ້ໂຈນມັນຢູ່ຕໍ່ໄປ. ພວກຊົ່ວ, ພວກເລວ, ພວກອະມະນຸດ, ພວກອະວິຊາ, ພວກໝາກິນຄວາມຄຶດ. ນີ້ແຫຼະ. ດັ່ງນັ້ນແຫຼະ ແມ່ນພວກເຮົານີ້ຈະຕ້ອງຊ່ອຍກັນ. ກະບອກສຽງມັນສຳຄັນ. Voice, one voice, two voice. ພີ່ນ້ອງ million voice ມັນແຮງພີ່ນ້ອງ ເປັນພະລັງ ຫຼາຍສຽງ anymore ພີ່ນ້ອງ. ດັ່ງນັ້ນພວກເຮົາຈະຕ້ອງລຸກຂຶ້ນ, ຕ້ອງລຸກຂຶ້ນພ້ອມກັນ ເປັນໜຶ່ງດຽວ ເຮົາຈຶ່ງຊິຢູ່ລອດ. ຂ້າພະເຈົ້າເຫັນແລ້ວ ເຫັນຄວາມສຳຄັນຂອງສື່ສານມວນຊົນ, ເຫັນຄວາມສຳຄັນການອອກອາກາດ, ມັນເຂົ້າເຖິງຄົນ. ຂ້າພະເຈົ້າກໍພະຍາຍາມເຮັດ. ທີ່ຈິງແລ້ວຂ້າພະເຈົ້າເຖົ້າແລ້ວ, ແຕ່ຕ້ອງເຮັດ. ອັນໃດບໍ່ຮູ້ກໍຖາມລູກ, ກວນລູກ ໃຫ້ເຂົາບອກ ເພື່ອຈະເຮັດໄດ້. ກ່ອນຈະອອກມາໄດ້ສ່ຳນີ້ໃຊ້ເວລາໜຶ່ງຄືນ. ໃຊ້ເວລາໜຶ່ງຄືນເດ້ພີ່ນ້ອງ. ເພາະວ່າເຮົາບໍ່ແມ່ນເດັກເຕັກໂນໂລຢີເດ້. ມັນຍາກເດ້. ຕ້ອງເຮັດ ຈະເປັນເຄື່ອງມື. ຄັນສື່ສານອອກໄປ ພວກທ່ານເຫັນຕົງໆ ໄດ້ຍິນຕົງໆ ບໍ່ໄດ້ຕົວະ ບໍ່ໄດ້ຫຼອກ. ເປັນເວົ້າຄວາມຈິງ ເອົາໜ້າເວົ້າ ເອົາຕາເວົ້າ ເອົາໃຈເວົ້າ ອອກຈາກໃຈທັງໝົດ ອອກຈາກໃຈລຸງສຸນທະລານີ້ນະ. ບໍ່ໄດ້ບິດເບືອນຫຍັງເບິດ ເວົ້າຕາມຄວາມຈິງ. ພວກທ່ານກໍເຂົ້າໃຈໄດ້ຕົວະ. ແມ່ນໃຜຊິຢາກເມື່ອຍ? ຄົນເຮົານີ້ມັນຢາກສະໜຸກໄດ໋ ເຖົ້າມາແລ້ວນະ. ແຕ່ວ່າມັນຈຳເປັນໄດ໋. ຈຳເປັນເຂົາເຮັດກັບລູກກັບຫຼານເຮົາ, ຈຳເປັນເຂົາທຳລາຍບ້ານເມືອງເຮົາ, ຈຳເປັນເຂົາດູຖູກເຮົານະ. ນີ້ສຳຄັນ, ສຳຄັນ. ຂ້າພະເຈົ້າເຫັນຄົນອິດສະຣາແອນປະເທດນ້ອຍໆ ແຕ່ເຂົາສູ້ເອົາແທ້ເອົາວ່າກັບຫຼາຍປະເທດ. ຍ້ອນຫຍັງ? ເງິນ. ໂຮງງານຕໍ່ໜ້າບ້ານຂ້າພະເຈົ້າ, ໂຮງງານອິດສະຣາແອນ, ແຕ່ລະໂດລາ, 10 ໂດລາ, 4 ໂດລາຕ້ອງໄປອິດສະຣາແອນລາຍໄດ້ເບິດທຸກຄົນ. ບໍ່ວ່າພະນັກງານ, ບໍ່ວ່າຜູ້ເຮັດໜ້າທີ່ຜູ້ເຈົ້າຂອງ, 4 ເປີເຊັນ. ເຫັນບໍ່? ແມ່ນແລ້ວ, ຕ້ອງເອົາຈິງແຫຼະນ້ອງທະນາພອນ. ແຕ່ວ່າພີ່ນ້ອງອີສານທີ່ປອດໄພແລ້ວ, ທີ່ຢູ່ສະບາຍແດ່ໜ້ອຍໜຶ່ງຫັ້ນນະ, ຂໍຄວາມຮ່ວມມືເດີ, ຂໍເດີ, ຂໍອີ່ຫຼີ, ຄັ້ງນີ້ຂໍ, ບໍ່ຂໍຫຍັງດອກ, ຂໍຫົວໃຈ. ບໍ່ຂໍຫຍັງ, ຂໍຫົວໃຈຄົນອີສານ, ຂໍໃຈຄົນລາວອີສານ, ຂໍຫົວໃຈຄົນໄທ, ຂໍແດ່. ເວລາເຮົາມັນບໍ່ມີເດ້ ກໍຕ້ອງຂໍແຫຼະເນາະ. ຂໍເປັນແປ້ນຢັນໃຫ້, ຂໍເປັນກຳລັງໃຈໃຫ້. ຜູ້ເຂົ້າໃຈຄືນ້ອງທະນາພອນນີ້ເຂົ້າໃຈຫຼາຍເດີ. ເຂົ້າໃຈຫຼາຍອີ່ຫຼີອັນນີ້ນະ, ເພາະຕິດຕາມມານີ້ ເບິ່ງລາຍການນີ້ແມ່ນເຂົ້າໃຈຫຼາຍຄົນ. ພີ່ນ້ອງຄົນອີສານເຮົາເຂົ້າໃຈເດີ. ແທນທີ່ຈະໄປຍ້ອງລາວແດງຫັ້ນນະ, ມັນຈະເລີນຈັ່ງຊັ້ນ, ມັນຈະເລີນຈັ່ງຊີ້, ເກັ່ງຈັ່ງຊັ້ນ, ເກັ່ງຈັ່ງຊີ້. ນັກວິຊາການເວົ້າ ລາງເທື່ອເຂົາເຈົ້າກໍເປັນຕາຊັງຟັງຫັ້ນນະ. ປະເທດລາວເປັນໜ້ອຍໜຶ່ງ ເພິ່ນກໍບໍ່ຢາກເວົ້າເດ້ ເພິ່ນຢ້ານເສຍໜ້າ. ຄວາມຈິງເພິ່ນບໍ່ຢາກເວົ້າ. ຂ້າພະເຈົ້າຊັງພວກນັກວິຊາການນີ້ ນັກວິຊາກືນນີ້ ມັນບໍ່ຢາກເວົ້າ ມັນບໍ່ຢາກເວົ້າຄວາມຈິງ. ແມ່ນແລ້ວ ແລ້ວພວກຄົນທີ່ມາຢູ່ເມືອງໄທນະ ພວກລູກຫຼານລາວນີ້ນະ ບໍ່ຈຳເປັນໃຫ້ມາຂຽນຄອມເມັນ ບໍ່ຈຳເປັນມາຂຽນດ່າເຂົາດອກ. ໃຫ້ຟັງ ຟັງແລ້ວຕຽມພ້ອມ ຕຽມພ້ອມເທົ່ານັ້ນນະ ບໍ່ໄດ້ມີໃຫ້ເຮັດຫຍັງນະ ຕຽມພ້ອມນະ. ບອກກັນປາກຕໍ່ປາກ ຫູຕໍ່ຫູ ໃຫ້ເຂົ້າໃຈກັນເບິດ. ເຫັນບໍ່ລະ? ໃຫ້ເຂົາເຂົ້າໃຈ. ໂອ້ ມັນເອົາຄຳສົ່ງໄປເມືອງໄທບໍ? ກໍແນ່ນອນ ມັນຢ້ານຕາຍເດ້ ມັນຢ້ານຢູ່ບໍ່ໄດ້ເດ້. ມັນກໍໄປໄວ້ຫັ້ນ ເຮົາກໍນຳເອົາ. ຖ້າມີການປ່ຽນແປງ ມັນເອົາໄປໃສ ເຮົາໄປນຳເອົາເບິດ. ປະເທດໄທຈະເອົາໄປບໍ່ໄດ້ຄືແຕ່ກ່ອນແລ້ວ. ເຮົານຳເອົາບາດນີ້ນະ ຟ້ອງເອົາພີ່ນ້ອງ ເອົາໄປໄວ້ໂລດ. ຂອງຄຳໄຕ ເງິນຄຳມັນຢູ່ພູເກັດ ຢູ່ກຸງເທບ ຢູ່ຫົວຂົວໜອງຄາຍ ເອົາເບິດ ຍຶດເບິດພີ່ນ້ອງ. ໃຫ້ມັນເອົາ ມັນຊິເອົາໄປນຳໄດ້ບໍ່? ຕາຍໄປມັນກໍເອົານຳບໍ່ໄດ້ດອກ ມັນເອົາໄປນຳບໍ່ໄດ້ດອກ ມັນເອົາໄປນຳບໍ່ໄດ້. ບັກບາຊາອາຊາດຊິຕາຍມັນກໍຢູ່ບໍ່ໄດ້. ມັນຢູ່ບໍ່ໄດ້. ບັກອາຍາໂຕລາໂຄມານີກໍເອົາໄປນຳບໍ່ໄດ້. ຕາຍຍິງແຂ້ວກ້ອຍຈ່ອຍຢູ່ກໍຢູ່ນຳບໍ່ໄດ້ ໄປບໍ່ໄດ້ ເອົາໄປບໍ່ໄດ້. ບໍ່ມີຜູ້ໃດເອົາໄປນຳໄດ້ເວລາຕາຍ. ເສັ້ນໜຶ່ງກໍຍັງເອົາໄປບໍ່ໄດ້ ເອົາຍັດໃສ່ປາກກໍຍັງເອົາໄປນຳບໍ່ໄດ້. ຕາຍແລ້ວຍັດໃສ່ປາກກໍຍັງເອົາໄປນຳບໍ່ໄດ້ ເງິນກັບຄຳມັນນະ. ແຕ່ວ່າຄຸນງາມຄວາມດີນີ້ ຕາຍແລ້ວຍັງມີຜູ້ຄົນຄິດຮອດ. ຄົນບໍ່ດີຄືບັກຄຳໄຕ ຕາຍໄປແລ້ວຍັງດ່າແມ່ມັນຢູ່. ນີ້ຄົນບໍ່ດີ ທໍລະລາດໂກງບ້ານໂກງເມືອງ ເນລະຄຸນຊາດ ເນລະຄຸນແຜ່ນດິນ. ພວກຄຳໄຕ ສີພັນດອນ ເນລະຄຸນແຜ່ນດິນລາວ ທີ່ພວກເຮົາໃຫ້ມັນຢູ່ ໃຫ້ມັນອາໄສ. ນີ້ແຫຼະ ດັ່ງນັ້ນ ທາງອອກຄືປະຊາທິປະໄຕ, ທາງອອກຄືເສລີພາບ, ທາງອອກຄືຄົນລາວຕ້ອງມີສິດສ່ວນນຳກັນເບິດໃນການແກ້ໄຂບັນຫາ. ອັນນີ້ສຳຄັນພີ່ນ້ອງ. ເອົາ ສະຫຼຸບມາລາຍການພີ່ນ້ອງ ເລື່ອງນີ້ນະ ແມ່ນຕ້ອງລຸກຂຶ້ນ ທຸກກຸ່ມທຸກຝ່າຍທົ່ວໂລກ. ມື້ນີ້ວັນທີ 28 29 ຕິດຕາມສະເດັດເຈົ້າຟ້າຊາຍຢູ່ພຸ້ນ ອົດສະຕຣາລີພຸ້ນ ດຽວນີ້ນະ. ເພິ່ນໄປເຄື່ອນໄຫວລະ ເພິ່ນໄປຫາພີ່ນ້ອງປະຊາຊົນ ໄປຂໍກຳລັງໃຈຈາກພີ່ນ້ອງປະຊາຊົນ ໄປຮ່ວມເພິ່ນເດີພີ່ນ້ອງເດີ ພີ່ນ້ອງທາງອົດສະຕຣາລີ ປຸ້ມລຸມກັນຢ່າງໜັກເດີ ເພິ່ນໄປບ່ອນໃດໃຫ້ລຸມໂລດ ພ້ອມກັນໂລດ ໃຫ້ເປັນກຳລັງໃຈໃຫ້. ມັນບໍ່ທຸກຍ້ອນດອກ ເງິນດ້າມຮ້ອຍ ໝູນ້ອຍດ້າມໂຕຫັ້ນນະ. ດັ່ງນັ້ນພີ່ນ້ອງ ພ້ອມກັນ ມາບາດນີ້ ຂ່າວມື້ກີ້ນີ້ ຂ້າພະເຈົ້າເບິ່ງ ປະທານາທິບໍດີທຣຳ ຕຽມລົງລາຍເຊັນສົ່ງເຂົ້າພາກພື້ນດິນ ຖະຫຼົ່ມໜັກ ເອົາກັນໜັກ ມັນເຮັດຫຍັງບໍ່ໄດ້ ມັນກໍຍິງຈະຫຼວດມາໃສ່ ຍິງຈະຫຼວດມາໃສ່ປະເທດເພື່ອນບ້ານ ຍິງເຮັດໃຫ້ປະເທດເພື່ອນບ້ານຄຽດມັນ. ຕໍ່ໄປພວກອີຣານຈະບໍ່ມີອີກແບບນີ້ແລ້ວ ມັນຈະລາບຄາບແລ້ວ. ກ່ອນຊິຕາຍກໍຕ້ອງດີ້ນ ຟາດງວງຟາດງາ ມັນຂອງທຳມະດາ. ແຕ່ອາເມລິກາຕຽມກັນມາເບິດແລ້ວເດີ ເກາະຮອມຸສຖະຫຼົ່ມໜັກ. ດຽວນີ້ໂລກປ່ຽນໄປແລ້ວ. ປະທານາທິບໍດີທຣຳ ເອົາດີໆເດີ ຢ່າອ່ອນແອເດີ ທ່ານປະທານທຣຳເດີ ເຮັດໂລດ ລົງມືໂລດ ເອົາໃຫ້ລຽບ. ຫຼັງຈາກລຽບອີຣານແລ້ວກໍລຽບຄິວບາເດີ ລຽບຄິວບາແລ້ວກໍລຽບທາງເອເຊຍເດີ ພໍ່ຕູ້ທຣຳເດີ. ຂ້ອຍກໍຄິດແຕ່ນຳເຈົ້ານີ້ແຫຼະ. ເຈົ້າຕ້ອງເອົາແທ້ເດີ້. ນີ້ ພວກບໍ່ມັກພໍ່ຕູ້ທຳກໍເລື່ອງຂອງເຂົາ, ເຮົາຕ້ອງການພໍ່ຕູ້ທຳ. ດັ່ງນັ້ນພີ່ນ້ອງ ໄປແລ້ວ ພວກອາຍາໂຕລາຫັ້ນໄປແລ້ວ, ໄປລົງນະລົກແລ້ວ, ໄປລົງອະເວຈີແລ້ວພີ່ນ້ອງ, ມັນໄປແລ້ວ. ເຮົາບໍ່ຕ້ອງຫ່ວງດອກ. ເຈແດມ A10 B1 ແລນເຊີ B52 ອາປາເຊ ກຳລັງເຂົ້າໄປເຢືອນໝົດແລ້ວ, ລົງໃຕ້ດິນ ລົງພື້ນດິນ ລົງຮູລົງຖ້ຳ ເຈາະເບິດ ກວາດລ້າງໃຫ້ລຽບ. ຂ້າພະເຈົ້າວ່າຄັ້ງນີ້ອິດສະຣາແອນບໍ່ຈົ່ງໄວ້ດອກ. ໄດ້ໂອກາດໃຫ້ອິດສະຣາແອນຢາກເຮັດມານານແລ້ວ, ຄັນແຂ້ວຫຍັບໆໆໆມາດົນແລ້ວ. ລາງຄົນເພິ່ນບໍ່ຈັກວ່າເຂົາຊິເຂົ້າທາງໃດ. ຂ້າພະເຈົ້າບໍ່ຢາກເວົ້າວ່າເຂົາເຂົ້າທາງໃດ. ເຂົາເຮັດບ່ອນໜຶ່ງ ເຂົາກໍເຂົ້າອີກບ່ອນໜຶ່ງ. ເຂົາຕຽມພໍແຮງແລ້ວ, ເຂົາເຂົ້າໄປພໍແຮງແລ້ວ, ເຂົາຕຽມພື້ນທີ່ພໍແຮງແລ້ວ. ກໍມານໂດເຂົາເຂົ້າໄປແລ້ວ, ໜ່ວຍພິເສດ, ໜ່ວຍປະຕິບັດການພິເສດ ເຂົ້າໄປເຈາະຢູ່ໃນເບິດແລ້ວ. ເຈາະເຂົ້າໄປເບິດແລ້ວພີ່ນ້ອງ, ຄຸມເບິດແລ້ວ. ກ່ອນເຂົາຊິເອົາທະຫານພາກພື້ນດິນເຂົ້າໄປ, ພວກນັ້ນເຂົາເຂົ້າໄປຈັດການກ່ອນແລ້ວພີ່ນ້ອງ. ເຂົາເຂົ້າໄປຄລີນອັບກ່ອນ ແລ້ວເຂົາຈັ່ງເຂົ້າໄປຈັດການໃດ໋. ດັ່ງນັ້ນພີ່ນ້ອງ ຂໍໃຫ້ຄົນລາວຮ່ວມກັນ. ກູຫວ່າງໆ ເຈົ້າເຮັດໜ້າທີ່ເດີ້, ກູຫວ່າງໆເດີ້. ໄປລວບລວມຄົນພີ່ນ້ອງມົ້ງ, ຂ້ອຍບໍ່ໄດ້ພາສາມົ້ງ, ເຈົ້າໄດ້ພາສາມົ້ງ. ເຈົ້າໄດ້ພາສາອັງກິດ, ເຈົ້າໄປລວບລວມເຂົາ, ເຈົ້າໄປເວົ້າກັບເຂົາ. ເຈົ້າໄປບອກໃຫ້ລວມຕົວກັບຄົນລາວເດີ້. ກູຫວ່າງໆ ເຈົ້າເຮັດໜ້າທີ່ໃຫ້ຄົນມົ້ງກັບຄົນລາວປະສານງານກັນ. ພວກຄົນມົ້ງນີ້ຢາກຍາກໜ້ອຍໜຶ່ງເວົ້າຫັ້ນນະ, ເພາະວ່າບໍ່ຢາກເວົ້າຄວາມລາວ, ມັນຍາກບ່ອນນີ້ແຫຼະ. ທຸກຊົນເຜົ່າເຂົາເວົ້າຄວາມລາວ, ແຕ່ເພິ່ນບໍ່ຢາກເວົ້າລາວ, ມັນຍາກບ່ອນນີ້ແຫຼະ. ນາຍພົນວັງປາວລາວເວົ້າຄວາມລາວມັນງ່າຍ, ຂ້າພະເຈົ້າລົມນາຍພົນວັງປາວໂທໄປໂລດ. ແຕ່ມົ້ງໃໝ່ນີ້ຍາກເດ້, ຜູ້ນຳໃໝ່ນີ້ເວົ້ານຳເພິ່ນຍາກເດ້, ເພິ່ນບໍ່ຢາກເວົ້າລາວເດ້. ດັ່ງນັ້ນໃຫ້ຊ່ອຍກັນຄົນລະໄມ້ຄົນລະມື. ກ່ອນພີ່ນ້ອງມົ້ງຈະຢູ່ເປັນສຸກ, ຄົນລາວຕ້ອງຢູ່ເປັນສຸກຄືກັນ. ຖ້າຄົນລາວບໍ່ຢູ່ເປັນສຸກ, ພີ່ນ້ອງມົ້ງກໍບໍ່ໄດ້ເປັນສຸກດອກ. ເຊື່ອນີ້, ໃຫ້ເຊື່ອເດີ້, ໃຫ້ຟັງລຸງສຸທາລາເວົ້າເດີ້. ດັ່ງນັ້ນ ກຳລັງທີ່ວ່າພີ່ນ້ອງມົ້ງມີ, ເຊເນເຕີທີ່ພີ່ນ້ອງມົ້ງມີ, ການເມືອງທີ່ພີ່ນ້ອງມົ້ງເປັນ, ໃຫ້ລວມຕົວກັບຄົນລາວເດີ້. ຟັງເດີ້ ພີ່ນ້ອງມົ້ງອາເມລິກາເດີ້. ບໍ່ແມ່ນຊິແຍກພັກແຍກພວກເອົາແຕ່ໂຕເອງໃດ໋. ຕ້ອງເຮັດໃຫ້ມັນເປັນໃດ໋. ຂ້ອຍຝາກເຖິງນາງລີລີ ລີຟຸງ, ຕອນເຂົ້າພົບລັດຖະບານການາດາ ເຈົ້າມາຫາຂ້ອຍ. ຕອນນີ້ນະ ເຈົ້າຢູ່ໃສ? ເຈົ້າໄດ້ຍິນຢູ່ບໍ່? ເຈົ້າລືມແລ້ວບໍ່ທີ່ເຈົ້າມາຫາຂ້ອຍ, ເຈົ້າເພິ່ງຂ້ອຍນະ? ເຈົ້າເຂົ້າໄປພົບລັດຖະບານການາດານຳຂ້ອຍນະ ລີລີ ລີຟຸງ, ໄປຍື່ນເອກະສານນຳຂ້ອຍນະ. ເຈົ້າຂໍເຂົ້ານຳຂ້ອຍເດ້. ເຈົ້າຈື່ບໍ່? ຄັນເຈົ້າຈື່ແລ້ວ ເຈົ້າເວົ້າຄວາມລາວເປັນ, ລີລີ ລີຟຸງ ເວົ້າຄວາມລາວເປັນເດີ້. ລູກພະຍາຕູບີ. ຝາກເຖິງນາງລີລີ ລີຟຸງ, ເຈົ້າຢ່າເສີຍ, ໃຫ້ເຈົ້າເປັນຕົວແທນ, ປາກແທນລາຊະວົງ, ຫາພີ່ນ້ອງມົ້ງລວມກັນ, ໃຫ້ເຈົ້າເຮັດໜ້າທີ່ນີ້. ຄັນເຈົ້າເຮັດບໍ່ໄດ້ລະ ເຈົ້າບອກມາ, ເຈົ້າປາກບໍ່ໄດ້ນະ. ເດີ້ພີ່ນ້ອງເດີ້, ໃຫ້ລວມຈິດລວມໃຈກັນເປັນນ້ຳໜຶ່ງໃຈດຽວ, ເປັນນ້ຳໜຶ່ງໃຈດຽວ, ເຮັດໜ້າທີ່ເດີ້ ກູຫວ່າງໆ. ເຈົ້າເປັນສື່ສານເຈົ້ານັ້ນ, ເຈົ້າຢ່າຢູ່ຜູ້ດຽວໃດ໋. La plupart monde d'Amérique sont pro-chinois. Ils souhaitent que la Chine les aide à créer un État hmong. ພຸ້ນ ອັນແນວນັ້ນແຫຼະ ມັນສ່ວນນ້ອຍຕິ ອັນນັ້ນສ່ວນນ້ອຍ ນົມຈອນ ມັນສ່ວນນ້ອຍ ອັນນັ້ນມົ້ງເນາະ ສ່ວນນ້ອຍ ເຫັນຢູ່ພວກນັ້ນນະ ພວກນັ້ນນະ ພວກນັ້ນຄັນມັນຢາກເຮັດເປັນເອຕາມົ້ງຫັ້ນນະ ພວກມັນຊິບໍ່ມີບ່ອນຢູ່ຄືກັນ ພວກນັ້ນນະ. ມັນຊິຕັ້ງປະເທດຢູ່ໃນປະເທດລາວ ມັນຢູ່ບໍ່ໄດ້ດອກ. ແກວກໍຊິບໍ່ເອົາມັນ, ລາວກໍຊິບໍ່ເອົາມັນ, ມັນຊິບໍ່ມີບ່ອນຢູ່ບາດນີ້ນະ. ອັນບໍ່ໄດ້ຄິດບາດນັ້ນລະ ມຶງບໍ່ມີບ່ອນຢູ່ໂລດ. ຄົນລາວກໍຊິບໍ່ເອົາໄວ້ອີກ. ຜ່ານມານະ ຄົນລາວປະນີປະນອມຫຼາຍເດ້ ເຂົາປະນີປະ